ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ, ມື້ນີ້ກໍບໍ່ມີຫຍັງຫຼາຍ ຊິພາມາເບິ່ງອ່າງນ້ຳຊ່ວງ ພາໄປເບິ່ງອ່າງນ້ຳຊ່ວງເນາະ. ຕອນນີ້ກໍມາຮອດມາເຖິງແລ້ວ, ຄລິບນີ້ກໍຊິບໍ່ເປັນຕຸເປັນຕາຫຍັງຫຼາຍປານໃດເນາະ, ແຕ່ກໍຊິໃຫ້ເບິ່ງບັນຍາກາດລວມໆ. ຕອນນີ້ກໍໃກ້ຊິຮອດຝັ່ງແລ້ວ, ເດີນທາງມາກໍຖືວ່າດົນເຕີບເນາະ, ມັນກໍໄກເຕີບເດ້. ອ່າງນ້ຳຊ່ວງນີ້ຖືວ່າເປັນອ່າງໃຫຍ່ ໃຫຍ່ເຕີບແລ້ວເນາະ, ແລ້ວກໍຢູ່ນີ້ບ່ອນຊອກຫຼີກໄກຄົນ ໂອ້ຍ ເຢັນມິດງຽບສະຫງົບ ເໝາະສົມກັບການແບບວ່າມາແຄມປິງ ມານອນວັນຊັນຄາ ມາພັກຜ່ອນຢ່ອນອາລົມເນາະ, ມາກິນລົມຊົມວິວ ແບບວ່າເອົາບັນຍາກາດສົດໆ ເອົາອາກາດສົດໆຊີ້ນະ, ມາກິນອາກາດສົດ ມາພັກຜ່ອນ ເອົາອາຫານການກິນຫຍັງມາເດ ຫຼືວ່າມາຊອກຫາປູຫາປາຢູ່ນີ້ ແລ້ວກະກິນເຂົ້າປ່າວ່າຊັ້ນຊະເນາະ, ແລ້ວກະນອນ. ຄືພວກເຮົານີ້ກະຊິມາຊອກຫາປາຢູ່ນີ້ ແລ້ວກະກິນເຂົ້ານອນຄືນໜຶ່ງ ແລ້ວກະກັບຊັ້ນນະ. ເອົາ ບໍ່ມີຫຍັງຫຼາຍເນາະ ເບິ່ງໄປນຳກັນ. ອັນນີ້ເປັນຄລິບເກົ່າເດີ ມາເລົ່າໃໝ່ ຊອກຫາບໍ່ເຫັນເນາະ, ມັນຂາດຫາຍໄປຫຼາຍຢ່າງ ກໍເລີຍເກີດຄລິບປະຕິດປະຕໍ່ກັນບໍ່ໄດ້. ພໍມາຮອດຈອດເຖິງທີ່ໝາຍປາຍທາງແລ້ວ ບ່າວດຳເພິ່ນກໍເລີ່ມເມົາມອຍແລ້ວ ເວົ້າແລ້ວເພິ່ນ ຟັງເພິ່ນເວົ້າ ຟັງເພິ່ນເວົ້າ ງານທີມງານ ເມົາມາແລ້ວມາຖາມກູວ່າ ສ່ຽວ ພາສາຍີ່ປຸ່ນເບ້ຍຮີວ່າຈັ່ງໃດ? ກູກໍ ໂອ້ຍ ກູຊິໄປຮູ້ຕອບ ບ້າວ. ຖາມແລ້ວບໍ່ລະ? ໂອ້ ຄັກເນາະ ນອນກໍໄດ້ເນາະ. ດີເດີນະ ເຂົາເຮັດໃຫ້ເຮົາເນາະ. ນີ້ເຮົາກໍນອນນີ້ ພັກໄດ້ສ່ຽວເນາະ. ຫຶ? ນີ້ເຮົານອນນີ້ ຈັ່ງວ່າ ກູມາຮອບກ່ອນ ກູນອນດອນເບື້ອງນັ້ນ ດອນສາມສາ. Very good thing, very good place. Good thing, good place, good person, good people, come with me. Here very good place, very good people, very good thing and very good nature. You can stay here for 2 day, very easy. Yeah, you not hungry because you have some ເບັດມາຈາກ You can fishing if you want to eat the fish. ໄປນີ້ Hook. Hook ເນາະ hook. Hook. You have three hook and if you hungry you can fry fish by yourself. You can fishing around here. A lot of fish. ຕອນນີ້ຂ້ອຍກໍປີນຂຶ້ນມາຢູ່ເທິງບ່ອນທີ່ເຮົາແນມເຫັນເນາະ, ມັນມີສີ່ຊັ້ນ ບ່ອນເຂົາເຈົ້າມາຂີ່ສະດິງເກົ່າແຕ່ກ່ອນ. ຮູ້ສຶກວ່າສູງໆ ຂ້ອຍຢ້ານໆ. ແນມລົງໄປລຸ່ມນີ້ສູງແຮງ, ແຕ່ວ່າຄັນແນມມາແຕ່ລຸ່ມຂຶ້ນມາເທິງນີ້ກໍຮູ້ສຶກວ່າບໍ່ສູງປານໃດ. ຂຶ້ນມາເທິງນີ້ອາກາດກໍຊິດີໆ ລົມພັດວອຍໆ ເຢັນ ແນມໄປທາງເຫັນກວ້າງໄກວ່າຊັ້ນຊະ ວິວງາມ. ແຕ່ວ່າເສຍດາຍກ້ອງເນາະ, ກ້ອງໂທລະສັບມືຖືມັນຖ່າຍ ມັນຊູມບໍ່ໄດ້ໄກ ແລ້ວກໍມັນອາດຈະເຫັນເປັນພາບລວມໆ ຈັ່ງຊີ້ແຫຼະ. ນີ້ກໍຄືອ່າງນ້ຳຊວງເດີພີ່ນ້ອງເດີ, ໃຜມີໂອກາດຢາກໄປທ່ຽວ ຢາກໄປທ່ຽວໄປຊົມກໍໄປໄດ້ເນາະ, ໄປແລ້ວກໍຂີ່ເຮືອມາດອນໂຕນີ້. ຢູ່ບ່ອນນີ້ມັນຊິເປັນລອນເນາະ, ເປັນລອນໜຶ່ງຫັ້ນແຫຼະ. ເຊິ່ງຫຼາຍຄົນກໍຊິຮູ້ ຫຼາຍຄົນກໍຊິບໍ່ຮູ້ເນາະ, ແຕ່ວ່າຄັນໄດ້ໄປແລ້ວຊິຕິດໃຈ ໄປກິນ ໄປຊອກອາຫານການກິນໄປພຸ້ນແຫຼະເນາະ, ເອົາໝູ່ເອົາຄູ່ໄປ ຊອກໂອກາດໄປພັກຜ່ອນວ່າຊັ້ນຊະ. ຂ້ອຍກໍຢ້ານສຸດ ແຕ່ວ່າກໍຍັງໄຕ່ຂຶ້ນມາເນາະ, ມັນມີຄັນໄດຢ່າງດີຫັ້ນແຫຼະ ຫາກແຕ່ວ່າຢ້ານເດ້. ຄ່ອຍຂຶ້ນມາແລ້ວກໍຂອບຢາກໄລ່ ຢາກໄລ່ວິວນີ້ ຊິຂຶ້ນໄປບ່ອນນີ້ນີ້ ຮູ້ສຶກວ່າຈົນຂາສັ່ນພຸ້ນແຫຼະ. ຢ້ານຄວາມສູງ. ມເບິ່ງຢູ່ລຸ່ມເນາະ ຄືບໍ່ສູງປານໃດ ແຕ່ຂຶ້ນມາແລ້ວ ໂອ້ຍ ຫ່າເອີຍ ສູງ ຂາຈົນດ່ອຍ. ທີ່ຈິງມັນກໍບໍ່ສູງປານໃດດອກ ແຕ່ວ່າເຮົາຢ້ານ. ອັນນີ້ກໍຊັ້ນທີສີ່ ສີ່ຊັ້ນ. ນີ້ຄືຊິຂຶ້ນໄປນີ້ຍັງບໍ່ຫານນີ້ ບໍ່ກ້າຂຶ້ນໄປເນາະ ບໍ່ກ້າ. ລອງເບິ່ງ. ເອົາ ລົງມາລຸ່ມກໍມາຟັງບ່າວດຳເພິ່ນຈົ່ມອີກ. ເພິ່ນເວົ້າເລີຍຢູ່ເນາະ ເວົ້າບໍ່ຢຸດບໍ່ເຊົາເດ້. ໄປນຳເພິ່ນນີ້ພໍໄດ້ຫົວ ແຕ່ວ່າຄັກ. ວ່າ ໂອ້ ນ້ອງຊາຍ ນ້ອງຊາຍຂອງສ່ຽວ ນ້ອງຊາຍຂອງໂຕຍວ່າຊັ້ນ. ນ້ອງຊາຍຂອງໂຕຍ ນ້ອງຊາຍຂອງໂຕຍວ່າ ເຈົ້າຂອງກໍວ່າ ຄັນນ້ອງຊາຍບັກໂຕຍແລ້ວກໍ ນ້ອງບັກໂຕຍກັບສ່ຽວກັນເນາະ. ເຮົາກໍເລີຍວ່າ ໂອເຄ ໄດ້ ໄດ້ ໄປກໍໄປ. ບັດນີ້ ບັດນີ້ໝໍນັ້ນນັດຜູ້ສາວ ຜູ້ສາວນະເພິ່ນມານຳຜູ້ບ່າວ. ຜູ້ບ່າວກໍສອງຄົນ ຜູ້ສາວກໍສາມຄົນ ເຂົາເປັນຄົນບ້ານດຽວກັນນະ ຈັກຊື່ອີ່ສັງ. ອັນນີ້ຂ້ອຍກໍບໍ່ຮູ້ຈັກ ເຂົາກໍນັ່ງເຊີຍຢູ່ ເຂົາກໍບໍ່ຮູ້ຈັກ ເຂົາກໍເມົາຫັ້ນນະ. ຂ້ອຍຄອບກັບກໍບໍ່ໃຫ້ຂ້ອຍກັບ ອັນໝວດປອບມັນກໍໄດ້ ຢູ່ກ່ອນ ຢູ່ກ່ອນ ວ່າຊັ້ນ ຢູ່ນຳກັນນີ້ແຫຼະອ້າຍເອີຍ ວ່າຊັ້ນ ມັນຈັ່ງມ່ວນ. ບັດນີ້ ເອົາ ຄືໄດ໋ນີ້ ໄທ ພໍເພິ່ນເວົ້າຈົບແລ້ວກະໃສ່ເພິ່ນດັງໄຟໄດ້ບາດນີ້ ເພາະວ່າເພິ່ນເປັນຊ່າງສີມືດີ ເພິ່ນຮູ້ເທັກນິກການດັງໄຟສຸດຍອດເລີຍ. ດັງໄປນຳ ເພິ່ນກໍເວົ້າໄປນຳແຫຼະເນາະ. ຟັງເພິ່ນ ຟັງເພິ່ນ. ຈ່າຍເງິນ ກູກໍອອກມາແລ້ວເນາະ ເບິດວາລະກູລະ ກູກໍອອກມາ. ຈະໄດ້ກໍວ່າບໍ່ຈ່າຍເຂົາ. ໂອ້ ເທື່ອກ່ອນແຮ່ງກະເຕັກ ເທື່ອກ່ອນລ້ານໜຶ່ງ ເນາະ. ອໍ ກູວ່າ ກູກໍໂທຫາຈັນລິດ ຈັນລິດວ່າບໍ່ຮູ້ເດ້ ອ້າຍກໍອອກພ້ອມໂຕ ກໍແມ່ນຄວາມຫຼັງ ເຮີ້ຍ ສັ່ງ ມັນກໍພວກໃນໂຕອ້າຍຫັ້ນແຫຼະ. ເຮັດແບບສັກຫຼາບເລີຍນະ. ແບບວ່າມາ 200 ນະ ມານັ່ງຮ່ວມໂຕະເຮົາແລ້ວກໍສັ່ງເບຍ. ທີ່ຈິງເຮົາກໍບໍ່ໄດ້ຮູ້ ອັນນີ້ແຫຼະ ກູບໍ່ມັກບົດນຳຄົນ. ບໍ່ມັກໄປນັ່ງໂຕະຄົນອື່ນ ແລ້ວບໍ່ມັກໄປທັກຜູ້ໃດ ເວລາກູໄປກິນເຫຼົ້າກິນເບຍ ບໍ່ວຸ່ນວາຍເລີຍ. ແຕ່ກູກໍບໍ່ມັກຍ່າງໄປຫາ ຄັນບໍ່ແມ່ນອາລີອາລໍຄົນແບບ ໂອ້ ຜູ້ນີ້ເຮົານັບຖືຫຍັງຈັກຢ່າງ ເຮົາກໍໄປ ໄປເຮົາກໍບໍ່ໄປເຮັດນິໄສແບບນັ້ນນະ. ແມ່ນນະ. ອັນນີ້ທະຫານນະ ເປັນນັກຮຽນຂອງອາຈານນັ້ນແຫຼະ ມາວ່າເພິ່ນຊິຈ່າຍຊັ້ນເນາະ ເພິ່ນຊິລ້ຽງອາຈານ. ສັກຫຼາບເລີຍວ່າຕິ. ສັ່ງລົງໃນໂຕະ ກູ ແລ້ວກູເຊັກບິນ ກູບໍ່ໜີເນາະ. ແມ່ນແຫຼະ. ແປກ. ເອົາ ຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ກະຄລິບມັນເສຍຫາຍໄປແດ່ ມັນກະເລີຍຕໍ່ກັນບໍ່ເປັນລະບົບລະບຽບແດ່. ຕອນນີ້ກະເຮົາກຳລັງກັບເນາະ ຊິກັບລະ ເປັນອັນວ່າເສັດພິທີໄປອ່າງນ້ຳຫຸມ ເອີຍ ບໍ່ແມ່ນ ໄປອ່າງນ້ຳຊວງ ກະບໍ່ໄດ້ມີຫຍັງຫຼາຍໄປ ກະມີແຕ່ວ່າໄປຫາປາ ແລ້ວກະໂສກັນຫຼິ້ນ ກິນເຂົ້າກິນປາ ນອນພັກຜ່ອນ ແລ້ວກະໄປຊອກຍິງນົກເນາະ ຍິງນົກຫາປາ ແລ້ວກະສ່ວນວ່າໄອ້ຄລິບທີ່ມັນຫາຍ ເຮົາບໍ່ໄດ້ເອົາມາໃນນີ້ ເພາະວ່າມັນຊອກບໍ່ເຫັນ. ແລ້ວກະຂອບໃຈຫຼາຍໆເດີທີ່ເບິ່ງມາຮອດຈຸດນີ້ ຫຼືວ່າຜູ້ໃດຢາກໄປຫຼິ້ນອ່າງນ້ຳຊວງ ກໍໄປໄດ້ເນາະ. ເອົາ ໂຊກດີມີໄຊຕະຫຼອດປີຕະຫຼອດໄປເດີພີ່ນ້ອງເດີ ເບິດທຸກຜູ້ທຸກຄົນ. ບາຍບາຍ.